ຮູດເຂົ້າ. ໂດຍ. ຮູດເຂົ້າອັນຕົວເອງນີ້ບໍ່? ບໍ່ ຮັບຈ້າງ. ໂອ້ ເພິ່ນຈ້າງ. ໂດຍ. ເອົ້າ ເພິ່ນຈ້າງແບບໃດ? ເພິ່ນຈ້າງເອົາເປັນມື້. ໂອ້ ເປັນມື້. ໂດຍ. ມື້ນີ້ຖືວ່າເບິດເວລາເນາະ. ໂດຍ. ກັບມາເຮືອນບາດນີ້. ໂດຍ. ມື້ເທົ່າໃດເນາະ ອັນເພິ່ນ? ມື້ລະແສນ. ໂອ້ ພີ່ນ້ອງເອີຍ ໄດ້ຫຍັງສະມາກິນແລງມື້ນີ້? ໜໍ່ໄມ້. ໂອ້ ພີ່ນ້ອງເອີຍເນາະ ໄດ້ຂອງປ່າຂອງດົງມາ ຮູດຜັກຮູດຫຍ້າມາສູ່ລູກສູ່ເຕົ້າກິນເນາະ. ອ້າຍນ້ອຍເນາະ ໂອ້ຍ ສະບາຍດີອ້າຍເນາະ. ຖາງຫຍ້າຖາງຕອງຢູ່. ເຈົ້າ. ໂອ້ ເລັກໆນ້ອຍໆນະ. ມັນເຂົາບໍ່ສະບາຍ ມື້ນີ້ບໍ່ໄດ້ໄປເລີຍ. ເອີ ເນາະ ເຫັນກັນມາຫຼາຍປີແລ້ວເດ້ພີ່ນ້ອງເອີຍເນາະ ອັນທາງອ້າຍເພິ່ນນີ້ກໍໄດ້. ໂອ້ ໄມ້ນີ້ຮູ້ສຶກວ່າມາເພີ່ມເລື້ອຍໆເນາະ. ເຈົ້າ. ເກັບເລັກປະສົມໜ້ອຍ ເກັບໜ້ອຍ ຄັນບໍ່ເຮັດປີນີ້ແລ້ວຢູ່ບໍ່ໄດ້ແລ້ວ. ເຮືອນມັນກໍຊິຫັກເດ້ພີ່ນ້ອງເອີຍ ເຮືອນລາວກໍໄດ້ເນາະ ນີ້. ຍັງຖ້າແຕ່ໄມ້ແປ້ນມານີ້ ຢາກໄດ້ໄມ້ແປ້ນກັບໄມ້ 5 ຄູນ 15 ເຮັດຂ້າງມັນ. ໂອ້ ເພິ່ນອັນວ່າເອົາໄມ້ອັນນີ້ເດ້ພີ່ນ້ອງເອີຍ ໄມ້ກົມເນາະ. ທາງອ້າຍກັບເອື້ອຍໃຈດີເພິ່ນມອງເຫັນແບບນີ້ແຫຼະພີ່ນ້ອງເອີຍ ນັບມື້ພໍ່ຕູ້ກັບແມ່ຕູ້ກໍຊິເປັນຕົ້ນໄມ້ໃກ້ພັງໄປເລື້ອຍໆແລ້ວວ່າຊັ້ນເນາະ. ກໍເປັນຫ່ວງການເປັນຢູ່ຂອງນ້ອງແຫຼວ ຫຼືວ່ານ້ອງຕົ້ນກ້ານີ້ແຫຼະເນາະ. ອະນາຄົດຍັງອີກຍາວໄກ ຖ້າບໍ່ມີພໍ່ພະແມ່ພະສອງຄົນນີ້ ຈັກຊິຢູ່ແນວໃດແລ້ວລາວວ່າຊັ້ນພີ່ນ້ອງເອີຍ. ທີນີ້ເພິ່ນກໍເລີຍມອບໝາຍວ່າຢາກໃຫ້ມາທັກມາຖາມ ຢາກອຸ້ມຊູນ້ອງເພິ່ນນີ້ແຫຼະເນາະ ດ້ວຍການແບບວ່າຢາກຖາມເບິ່ງ ຮອບນີ້ພີ່ນ້ອງເອີຍເນາະ ເລື່ອງທີ່ເລື່ອງດິນນີ້ແຫຼະພໍ່ເນາະ ໄດ້ຄວາມແລ້ວບໍ່? ວ່າຈະໄປຕອນແລງມື້ວານນີ້. ເນາະ ຕັດພາບບັນຍາກາດເຂົ້າມາທາງພີ້ ບັດທີນີ້ພີ່ນ້ອງເອີຍເນາະ ບັນຍາກາດຄຶ້ມຟ້າຄຶ້ມຝົນມື້ນີ້ເນາະ ສະລຶມສະລືແດ່ໜ້ອຍໜຶ່ງພີ່ນ້ອງເອີຍ ຄຶ້ມໆເບິດມື້ເລີຍມື້ນີ້ ເຢັນເນາະ ອາກາດ ກັບໝູ່ບ້ານອາໄລວ່າຊັ້ນພີ່ນ້ອງເອີຍເນາະ. ບ້ານອາໄລ ໝູ່ບ້ານຂອງນ້ອງແຫຼວ ຫຼືວ່ານ້ອງຕົ້ນກ້າເຮົາເນາະ ພີ່ນ້ອງເນາະ. ເນາະ ທາງບ່າວຈັນກະເຂົ້າມາຕາມຄຳໝັ້ນສັນຍາກັນນັ້ນແຫຼະພີ່ນ້ອງເອີຍເນາະ ຄຳເວົ້າຕັ້ງແຕ່ຢູ່ບ້ານເນາະ ວ່າຊິເຂົ້າມາຫານ້ອງຕົ້ນກ້າເນາະ. ພໍດີມີທາງອ້າຍໃຈດີ ເອື້ອຍໃຈດີເນາະ ມອບໝາຍໃຫ້ທາງບ່າວຈັນນີ້ມາທັກມາຖາມເລື່ອງທີ່ທາງວ່າຊັ້ນພີ່ນ້ອງເອີຍເນາະ. ຫຼັງຈາກມື້ກ່ອນນັ້ນເນາະ ທາງພວກເຮົາໄດ້ເຂົ້າໄປເບິ່ງທີ່ເບິ່ງດິນຂອງລາວເອງ ແຕ່ວ່າມັນກະຢູ່ຊົງໂພດພີ່ນ້ອງເອີຍ ຢູ່ຫ່າງໄກໝູ່ ແລ້ວກະເປັນຄ້າຍໆແບບວ່າລາວກະຖືແດ່ ທາງພໍ່ຕູ້ແມ່ຕູ້ເພິ່ນກະໄດ້ ເພິ່ນວ່າມັນເປັນດິນທີ່ແບບວ່າມັນເຮັດມັນຂວາງເນາະ ກະເລີຍບໍ່ຢາກຢູ່ວ່າຊັ້ນພີ່ນ້ອງເອີຍ. ແລ້ວທີນີ້ອ້າຍກັບເອື້ອຍໃຈດີເພິ່ນວ່າ ໂອ້ຍ ຈັ່ງຊັ້ນກະລອງຖາມເບິ່ງດູວ່າຊັ້ນ ໝ່ອງທີ່ພໍ່ຕູ້ເພິ່ນປຸກເຮືອນປຸກຊານຢູ່ຕອນນີ້ນັ້ນເນາະ ເຈົ້າຂອງທີ່ເຈົ້າຂອງດິນເພິ່ນຊິວິຊິແວ່ງໃຫ້ກວ້າງຮວມສ່ຳໃດວ່າຊັ້ນພີ່ນ້ອງເອີຍເນາະ ລາຄາສ່ຳໃດເນາະ ກະໃຫ້ພວກເຮົານີ້ເຂົ້າມາທັກມາຖາມເບິ່ງກ່ອນເນາະ. ກະຍັງບໍ່ທັນໄດ້ວ່າຊິຊື້ເນາະພີ່ນ້ອງເນາະ ເພາະວ່າຍັງບໍ່ຮູ້ລາຄາ ຈັກຊິແພງຈັກຊິຖືກສ່ຳໃດວ່າຊັ້ນຊະພີ່ນ້ອງເອີຍເນາະ. ແຕ່ເນາະພີ່ນ້ອງເນາະ ທາງອ້າຍເອື້ອຍໃຈດີເພິ່ນນີ້ໄດ້ຕິດຕໍ່ຫາທາງບ່າວເຜິ້ງເຄີຍຫຼ້າເຮົາເນາະ ທີມງານສາມເຂີຍນີ້ແຫຼະພີ່ນ້ອງເອີຍເນາະ ໃຫ້ທາງບ່າວເຄີຍຫຼ້າໄດ້ຮັບຜິດຊອບງານສ່ວນນີ້ວ່າຊັ້ນພີ່ນ້ອງເອີຍເນາະ. ເອົາ ທາງບ່າວຈັນກະດ້ວຍຄວາມຍິນດີ ແລະ ດີໃຈນຳບ່າວເຜິ້ງເຄີຍຫຼ້າເນາະ ພີ່ນ້ອງ ທີ່ຈະມີວຽກມີງານ ເປັນງານຮັບຜິດຊອບ ງານແລກແຫກໝານຂອງລາວກໍວ່າແມ່ນ ທີ່ວ່າກ່ຽວກັບທີ່ກັບດິນເນາະ. ບ່າວຈັນກະດ້ວຍຄວາມຍິນດີເດີເນາະ ທາງອ້າຍເອື້ອຍໃຈດີພີ່ນ້ອງເອີຍເນາະ. ທາງອ້າຍເພິ່ນວ່າ ທາງບ່າວຈັນນີ້ບໍ່ນ້ອຍອົກນ້ອຍໃຈບໍ່ ຖ້າຊິປ່ຽນໃຫ້ບ່າວເຄີຍຫຼ້າວ່າຊັ້ນເນາະ. ທາງບ່າວຈັນນີ້ແລ້ວແຕ່ທາງເຈົ້າຂອງປັດໄຈເນາະ ທາງຜູ້ໃຫຍ່ໃຈດີຈະມອບຈະໝາຍໃຫ້ຜູ້ໃດກໍໄດ້ເບິດ ພີ່ນ້ອງເອີຍເນາະ. ທາງບ່າວຈັນບໍ່ໄດ້ຕິບໍ່ໄດ້ວ່າຫຍັງເລີຍເນາະ ດ້ວຍຄວາມຍິນດີດ້ວຍຊ້ຳໄປ ພີ່ນ້ອງເອີຍ ເພາະວ່າບ່າວເຜິ້ງໄຄຫຼ້າເພິ່ນກະເພິ່ງຈະເຂົ້າມາເປັນສະພານບຸນເນາະ. ທາງບ່າວຈັນກະດຶງເພິ່ນມານຳນີ້ແຫຼະ ພີ່ນ້ອງເອີຍເນາະ ເພາະວ່າເພິ່ນກະຢູ່ບ້ານ ບໍ່ມີວຽກເຮັດງານທຳ ລູກກະຍັງນ້ອຍຫັ້ນນະເນາະ. ເຫັນເພິ່ນມີງານຮັບຜິດຊອບໄປຊີ້ ບ່າວຈັນກະດີໃຈນຳເນາະ ພີ່ນ້ອງເນາະ. ກ່ອນອື່ນ ພີ່ນ້ອງເອີຍ ກາບທັກທາຍເດີເນາະ ທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ໝູ່ເພື່ອນກັນເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ພໍ້ກັນກັບໜ້າແຫຼ້ໆ ບ່າວຈັນອີກຄືເກົ່າມື້ນີ້ ພີ່ນ້ອງເອີຍເນາະ. ກະຫຼັງຈາກອອກມາແຕ່ບ້ານໜອງຫົວເນາະ ກະນີ້ແຫຼະ ພີ່ນ້ອງ ກະຫ່າງກັນບໍ່ໃກ້ບໍ່ໄກ ກະພໍດີໃກ້ວິນຕົກນີ້ແຫຼະເນາະ ປະມານ 2-3 ກິໂລ ຫ່າງຈາກບ້ານໜອງຫົວເຂົ້າມາ ກະຊິມາຖາມນີ້ແຫຼະ ພີ່ນ້ອງເອີຍ ທາງພໍ່ຕູ້ເພິ່ນ ເພາະວ່າມື້ກ່ອນນະ ກະທາງບ່າວຈັນເນາະ ໄດ້ເກີ່ນທາງພໍ່ຕູ້ໄວ້ແລ້ວ ວ່າໃຫ້ຖາມເບິ່ງເຈົ້າຂອງດິນເດີວ່າເນາະ ເພິ່ນຊິເວັ່ງໃຫ້ບໍ່ ເພິ່ນຊິຂາຍໃຫ້ບໍ່ ເທົ່າໃດນະ ພີ່ນ້ອງເອີຍເນາະ. ກະຄືຊິໄດ້ຄວາມແລ້ວ ເພາະວ່າກະຜ່ານມາມື້ສອງມື້ແລ້ວ ພີ່ນ້ອງເອີຍເນາະ. ກະທາງບ່າວຈັນກະຊິຄອຍເບິ່ງນຳນີ້ແຫຼະ ພີ່ນ້ອງເອີຍເນາະ. ແນວໃດ ທາງບ່າວເຜິ້ງເຄີຍຫຼ້າເພິ່ນກະຍັງໃໝ່ ພີ່ນ້ອງເອີຍເນາະ ກະຊິຄອຍຕິຄອຍເຕືອນ ຄອຍເບິ່ງຄອຍແຍງນຳກັນເນາະ ທີມງານສາມເຂີຍ ພີ່ນ້ອງເອີຍເນາະ. ເພາະວ່າຊິເປັນໃຜກໍຕາມ ໄດ້ເບິດເດີ ພີ່ນ້ອງ ຍິນດີເນາະ. ຂອບອົກຂອບໃຈທັງອ້າຍກັບເອື້ອຍຫຼາຍໆ ສາທຸ ພີ່ນ້ອງເອີຍ ເອົາບຸນນຳກັນເດີເນາະ. ເອົ້າ ນ້ອງນ້ຳ ນ້ອງເອີຍ ນ້ອງນ້ຳເພິ່ນມາແຕ່ໃສອັນນີ້ເນາະ? ເອົາ ສະບາຍດີເນາະ. ໂດຍ ສະບາຍດີ. ມາແຕ່ໃສເກາະ? ມາແຕ່ຮູດເຂົ້າ. ຮູດເຂົ້າ. ໂດຍ. ຮູດເຂົ້າອັນໂຕເອງນີ້ບໍ່? ບໍ່ ຮັບຈ້າງ. ໂອ້ ເພິ່ນຈ້າງ. ໂດຍ. ເອົ້າ ເພິ່ນຈ້າງແບບໃດ? ເພິ່ນຈ້າງເອົາເປັນມື້. ໂອ້ ເປັນມື້. ໂດຍ. ມື້ນີ້ຖືວ່າເບິດເວລາເນາະ. ໂດຍ. ກັບມາເຮືອນບາດນີ້. ໂດຍ. ມື້ເທົ່າໃດເນາະ ອັນເພິ່ນ? ມື້ລະແສນ. ໂອ້ ພີ່ນ້ອງເອີຍ ກະຖືວ່າດີກວ່າຢູ່ຊື່ໆເດ້ເນາະ. ໂດຍ. ຫາກະໄປມື້ນີ້ແຫຼະ. ຫາກະໄປມື້ນີ້ໄດ້ແສນໜຶ່ງ. ໂດຍ. ເພິ່ນຈ່າຍມື້ຕໍ່ມື້ເລີຍບໍ່? ໂດຍ. ໄດ້ຫຍັງສະມາກິນແລງມື້ນີ້? ໜໍ່ໄມ້. ໂອ້ ພີ່ນ້ອງເອີຍເນາະ ໄດ້ຂອງປ່າຂອງດົງມາ ຮູດຜັກຮູດຫຍ້າມາສູ່ລູກສູ່ເຕົ້າກິນເນາະ. ທາງບ່າວຈັນກໍບໍ່ໄດ້ມີອີ່ຫຍັງມາຝາກມາຕ້ອນເນາະ. ເອົາຂະໜົມຝາກບັກຫຳນ້ອຍເພິ່ນທັງສອງຄົນເນາະ. ໃສໆ ລູກຊາຍໄດ້ສອງຄົນບໍ່? ມາສະບາຍດີປ້າລຸງແດ່ລູກຫຼ້າ. ອ້າວ ເນາະ ສະບາຍດີ. ສອງຄົນນີ້ແຫຼະ ພີ່ນ້ອງເອີຍເນາະ ທີ່ FC ເພິ່ນຍ້ອງວ່າສະອາດສະອ້າງເນາະ ບໍ່ຄືເດັກນ້ອຍທົ່ວໄປ. ສົດໃສວ່າຊັ້ນ ພໍ່ແມ່ດູແລດີວ່າຊັ້ນ ພີ່ນ້ອງເອີຍເນາະ. ເຂົ້າໂຮງຮຽນແລ້ວບໍ່ລູກ? ເຂົ້າແລ້ວຜູ້ອ້າຍ ເຂົ້າ ຜູ້ນ້ອງຍັງບໍ່ໄດ້. ຜູ້ນ້ອງຍັງບໍ່ທັນເຂົ້າ. ໂດຍ ມີແຕ່ຜູ້ ປໍໃດແລ້ວໂຕເຮີ້ຍ? ຢູ່ປໍໃດຫຳ? ປໍໜຶ່ງ. ປໍໜຶ່ງ. ອ່ານໂຕ ກ ເປັນແລ້ວບໍ່? ເປັນ. ໂຕ ກ ເນາະ ກ ແລ້ວແມ່ນຫຍັງບາດນີ້? ກ ໄຂ່ ແລ້ວກໍມີຫຍັງຕໍ່? ຄ ຄວາຍ ກ ໄກ່ ຄ ຄວາຍ ກ ໄກ່ ຂ ໄຂ່ ຄ ຄວາຍແຫຼະເນາະ. ຕັ້ງໃຈຮຽນເດີລູກເດີ. ຄືພໍ່ຜູ້ນີ້ເນາະ. ກ ໄກ່ ກ ໄຂ່ ມື້ນີ້ເລີກແລ້ວມື້ນີ້ເນາະ. ຕັ້ງໃຈຮຽນ ຕັ້ງໃຈຮຽນເດີເນາະ. ບໍ່ມີຫຍັງມາຕ້ອນບ່າວຈັນກໍໄດ້ ພີ່ນ້ອງ ຄືທີ່ເຫັນກັນນີ້ແຫຼະເນາະ. ຄູ່ມື້ນີ້ກະບ່າວຈັນກະບໍ່ຄ່ອຍມີງົບປະມານເນາະ ກະອາດຈະບໍ່ໄດ້ທຸ່ມເທກັບອັນຢິບຍື່ນເບື້ອງຕົ້ນພໍປານໃດ ເພາະວ່ານີ້ແຫຼະພີ່ນ້ອງເອີຍ ຕາມຍອດວິວ ຍອດໄລ້ ຍອດແຊເນາະ. ຜູ້ໃດເບິ່ງຊົມກະບ່າວຈັນກະໄດ້ ຊິວ່າຂາຍວິວກະແມ່ນເນາະ ເປັນສະພານບຸນກະແມ່ນ ແຕ່ວ່າຖ້າບໍ່ມີກຳລັງໃຈ ຖ້າບໍ່ມີຜູ້ເບິ່ງຜູ້ຊົມນີ້ ບ່າວຈັນກະບໍ່ສາມາດມີຢິບຍື່ນເບື້ອງຕົ້ນເນາະ. ໂດຍ. ຂອບອົກຂອບໃຈຫຼາຍໆເດີ ທີ່ເບິ່ງຊົມບ່າວຈັນ ພີ່ນ້ອງເອີຍເນາະ. ເອົ້າ ໜຶ້ງເຂົ້າໜຶ້ງນ້ຳແລ້ວບໍ່? ຜູ້ທາງຜົວເພິ່ນ ພີ່ນ້ອງເອີຍ ລຸກກຸກກົວຢູ່ທາງນັ້ນເນາະ. ໄປໆໆ ເມືອເຮືອນ ເມືອເຮືອນເນາະ. ເນາະ ນີ້ ຊິເຂົ້າມາຫານ້ອງຕົ້ນກ້າເພິ່ນມື້ນີ້ ພີ່ນ້ອງເອີຍເນາະ. ເອົາ ເຮັດຢູ່ເຮັດກິນຊະເດີ ຊະນ້ອງເດີ. ທາງນີ້ ເນາະ ເນາະ ພີ້ ທາງອ້າຍ ລືມຊື່ເພິ່ນຕະຫຼອດ ອ້າຍນີ້ພີ່ນ້ອງ ຈັກອ້າຍຫຍັງເນາະ ອ້າຍນ້ອຍເນາະ. ໂອ້ຍ ສະບາຍດີອ້າຍເນາະ. ທາງຫຍ້າທາງຕອງຢູ່. ເຈົ້າ. ໂອ້ ເລັກໆນ້ອຍໆນະ ມັນເຖົ້າບໍ່ສະບາຍ ມື້ນີ້ບໍ່ໄດ້ໄປເລີຍ. ເອີ ເນາະ ເຫັນກັນມາຫຼາຍປີແລ້ວເດ້ພີ່ນ້ອງເອີຍເນາະ ອັນທາງອ້າຍເພິ່ນນີ້ກໍໄດ້. ໂອ້ ໄມ້ນີ້ຮູ້ສຶກວ່າມາເພີ່ມເລື້ອຍໆເນາະ. ເຈົ້າ. ເກັບເລັກປະສົມໜ້ອຍ ເກັບໜ້ອຍ ຄັນບໍ່ເຮັດປີນີ້ແລ້ວຢູ່ບໍ່ໄດ້ແລ້ວ. ເຮືອນມັນກໍຊິຫັກເດ້ພີ່ນ້ອງເອີຍ ເຮືອນລາວກໍໄດ້ເນາະ ນີ້. ຍັງຖ້າແຕ່ໄມ້ແປ້ນນັ້ນ ຢາກໄດ້ໄມ້ແປ້ນກັບໄມ້ 5 ຄູນ 15 ເຮັດຂ້າງມັນ. ໂອ້ ເພິ່ນເອີ້ນວ່າເອົາໄມ້ອັນນີ້ເດ້ພີ່ນ້ອງເອີຍ ໄມ້ກົມ ແຕ່ວ່າໄມ້ງາມເນາະ ໄມ້ລາວຄັກຢູ່ເດ້. ສາມມື້ເພິ່ນໄປຕັດ. ຈ້າງລົດໄຖເຂົາເຈົ້າ 200,000. ເອີ ສູ້ໆ ອ້າຍເອີຍ. ໂອ້ ເພິ່ນກໍຕີນເສົາເພິ່ນກໍເອົາມາເລີຍເນາະ. ເຈົ້າ. ເອີ ລາວກຳລັງຊິມີແຜນສ້າງບ້ານພີ່ນ້ອງເອີຍ ລາວກໍໄດ້ ເພາະວ່າຄັນບໍ່ເຮັດນີ້ກໍບໍ່ມີໝ່ອງຢູ່ແທ້ໆເດ້ນີ້ເນາະ. ແມ່ນ ມັນຊິຫັກຊິກົນນີ້ເດ້ພີ່ນ້ອງເອີຍ. ເອົ້າ ອ້າຍເນາະ ເກົ້າອົດເກົ້າເຍີ້ນນະອ້າຍເດີ. ເຈົ້າ. ຫາກຊິໄດ້ທ່ອນຄຳເນາະ ເພິ່ນວ່າ ເປັນກຳລັງໃຈໃຫ້ເດີເນາະ. ເອີຍ ພີ່ນ້ອງເອີຍ ນີ້ແຫຼະພີ່ນ້ອງເອີຍເນາະ ກະແລ້ວແຕ່ບຸນວາສະໜາເນາະອ້າຍເນາະ. ເອົາ ຊິຫາທາງຊ່ອຍອີກແຮງໜຶ່ງເດີ. ເຂົ້າມາເບິ່ງທາງພີ້ກ່ອນບາດນີ້ພີ່ນ້ອງເອີຍ ທາງຄອບຄົວຂອງນ້ອງຕົ້ນກ້າເຮົາພີ່ນ້ອງເອີຍເນາະ. ໂອ້ ມາເພິ່ນຈະບໍ່ຄ່ອຍຢູ່ເຮືອນປານໃດ ເພາະວ່າເພິ່ນໄປໂຮງຮຽນ. ສະບາຍດີບໍ່ລູກ? ໂດຍ ສະບາຍດີພໍ່ ສະບາຍດີແມ່ເດີ. ເອີ ທາງແມ່ເພິ່ນທາງນັ້ນພີ່ນ້ອງເອີຍເນາະ. ໃສ່ໆ ມາພີ້ມາມຸງ ມັນແຈ້ງໆ ມັນຢາກມືດພີ່ນ້ອງເອີຍເນາະ. ອໍ ໂຕ ມາແຕ່ຮັບຈ້າງຫຸດເຂົ້າ. ໄປຮັບຈ້າງມື້ນີ້. ໂດຍ. ເອີ ແມ່ນີ້ບໍ່ໄປ? ໂດຍ. ໄປກັບນ້າຊາວນຳນັ້ນນະ. ສອງຄົນ. ແຂງແຮງແທ້ເຈົ້າກໍໄດ້ເນາະ. ເຮັດແນວໃດລູກເອີຍ ມາກະມັງ ຫູດແນ່ເນາະ ຫູດໃສ່ກະສອບໃຫ້ເພິ່ນ. ເອີ. ມື້ລະແສນ. ເອີ ມື້ລະແສນ. ໂອ້ຍ ພີ່ນ້ອງເອີຍເນາະ ກະ ເປັນຕາພັງເດ້ ເປັນເຫວເປັນຮ່ອງ. ໂອ້ ຍ ລະມັດລະວັງເດີເນາະ. ເອີ ໄປກໍໄດ້ ນັ້ນເຖົ້າແລ້ວ. ເອີ ໃສ່ມານັ່ງໃກ້ກັນກວ່າເນາະ. ໂອ້ຍ ເອີ ພໍ່ຕູ້ເພິ່ນກໍ ພີ່ນ້ອງ ຜູ້ໃດອາຍຸຫຼາຍກວ່າກັນ ແມ່ຕູ້ກັບພໍ່ຕູ້ນີ້? ພໍ່ຕູ້ນີ້ອາຍຸຫຼາຍກວ່າ. ຈັກປີແລ້ວເຈົ້າພໍ່ຕູ້? ຂ້ອຍນີ້ບໍ່? ໂດຍ. 50 ປາຍປີແລ້ວ 52 ປີ. 52 ເນາະ. ແຕ່ວ່າດ້ວຍຄວາມໜັກວຽກໜັກງານລາວກໍໄດ້ເນາະ ຊິໄປກວ່າອາຍຸໜ້ອຍໜຶ່ງເນາະພໍ່ເນາະ. ເອີ ບໍ່ຕິກັນພີ່ນ້ອງເອີຍ. ທາງແມ່ເດ້ແມ່? 48. 48. ໂອ້ຍ ແຕ່ວ່າຜົມນີ້ໄປກ່ອນເດ້ເນາະ. ເວົ້າຫຍອກເດີແມ່ເດີເນາະ. ເອີ ງອກກ່ອນ. ເອີ ຜົມງອກກ່ອນຊື່ໆ ພີ່ນ້ອງ ກໍບໍ່ເປັນຫຍັງເນາະ. ໂອ້ຍ ຢູ່ກັບຫຼານຊາຍນີ້ແຫຼະພີ່ນ້ອງເອີຍເນາະ. ນີ້ແຫຼະເນາະ ທາງອ້າຍກັບເອື້ອຍໃຈດີເພິ່ນມອງເຫັນແບບນີ້ແຫຼະພີ່ນ້ອງເອີຍ. ນັບມື້ພໍ່ຕູ້ກັບແມ່ຕູ້ກະຊິເປັນຕົ້ນໄມ້ໃກ້ພັງໄປເລື້ອຍໆແລ້ວວ່າຊັ້ນເນາະ. ກະເປັນຫ່ວງການເປັນຢູ່ຂອງນ້ອງແຫຼວ ຫຼືວ່ານ້ອງຕົ້ນກ້ານີ້ແຫຼະເນາະ. ອະນາຄົດຍັງອີກຍາວໄກ ຖ້າບໍ່ມີພໍ່ພະແມ່ພະສອງຄົນນີ້ ຈັກຊິຢູ່ແນວໃດແລ້ວລາວວ່າຊັ້ນພີ່ນ້ອງເອີຍ. ທີນີ້ເພິ່ນກໍເລີຍມອບໝາຍວ່າຢາກໃຫ້ມາທັກມາຖາມ ຢາກອຸ້ມຊູນ້ອງເພິ່ນນີ້ແຫຼະເນາະ. ດ້ວຍການແບບວ່າຢາກຖາມເບິ່ງຮອບນີ້ພີ່ນ້ອງເອີຍເນາະ ເລື່ອງທີ່ເລື່ອງດິນນີ້ແຫຼະພໍ່ເນາະ. ໄດ້ຄວາມແລ້ວບໍ່? ວ່າຈະໄປຕອນແລງມື້ວານນີ້. ອັນເຈົ້າດິນໄປແລ້ວ. ໂອ້ ເຈົ້າຂອງເພິ່ນບໍ່ຢູ່. ໂດຍ. ໂອ້ ວ່າຈະໄປຕອນແລງດຽວນີ້. ຕອນແລງຄ່ຳ ລະຫວ່າງ 6 ໂມງ 7 ໂມງ. ປະມານນັ້ນ. ເພາະວ່າເພິ່ນກໍບໍ່ຄ່ອຍຢູ່ເຮືອນເນາະ. ໂດຍ. ເພິ່ນກໍເຮັດວຽກເຮັດງານຄືກັນວ່າຊັ້ນຊະ. ເອີ ສະແດງວ່າຍັງບໍ່ທັນໄດ້ຄວາມເນາະ ຍັງບໍ່ຮູ້ເນາະ. ໂອ້ ແຕ່ວ່າເພິ່ນວ່າຊິຂາຍຢູ່ບໍ່? ບໍ່ໄດ້ຍິນຂ່າວເດ້. ຈັກເຂົາຂາຍຈັກບໍ່ ຄັນເຂົາບໍ່ຂາຍແລ້ວ ຕ້ອງຈຳເປັນຢູ່ໃນຫັ້ນແຫຼະ. ມັນກໍຈຳເປັນແຫຼະເນາະ ເອົາມາແປງເອົາເນາະ ເອົາລົດມາໄຖມາຖາກເບິ່ງ ມັນກໍງາມແຫຼະ ຢູ່ຫັ້ນກໍໄດ້. ກໍຈຳເປັນແຫຼະ. ມາດຸດມາຫຍັງອອກຫັ້ນກໍກ້ຽງກ້ວຍ ແລ້ວກໍງາມແຫຼະເນາະ. ເອີ ເບິ່ງເປັນແນວໃດ. ເບິ່ງ. ເອີ ຕອນແລງນັ້ນແຫຼະຊິໄປ. 6 ໂມງ 7 ໂມງ. ກະບໍ່ແມ່ນວ່າຖາມຊື້ພີ່ນ້ອງເອີຍເນາະ ຕ່າງຂໍເນາະພໍ່ເນາະ. ເອີ ຂໍຢູ່ຂໍນີ້ລະ ເພິ່ນແບ່ງໃຫ້ໜ້ອຍໃຫ້ຫຼາຍສ່ຳໃດກະເອົາ ພໍໄດ້ອຸ້ມເຮືອນນີ້ນະ. ໂດຍ. ພໍໄດ້ປຸກເຮືອນປຸກຊານຢູ່ ພໍໄດ້ໃຫ້ມັນແໜ້ນໜາກວ່ານີ້ແດ່ເນາະ. ອັນນັບມື້ລູກຊາຍນີ້ຊິເອົາລູກເອົາເມຍແລ້ວນີ້ ພີ່ນ້ອງເອີຍເນາະ. ເນາະຫຳເນາະ. ໂອ້ຍ ຫາເງິນແຕ່ງເອົາເອງເດີ ເນາະ ໃຫ້ພໍ່ຕູ້ແມ່ຕູ້ຫາແຕ່ງນີ້ບໍ່ໄດ້ເດ້ເນາະ. ກໍບໍ່ຜິດອ້າຍນັ້ນແຫຼະ. ເອີຍເນາະ ໄປໂຮງຮຽນບໍ່ມື້ນີ້? ໂດຍ ໄປ. ເນາະ ບໍ່ຄ່ອຍໄດ້ຢູ່ ໝັ່ນຕະຫຼອດເນາະ ໂຮງຮຽນບໍ່ຄ່ອຍຂາດເນາະ. ບໍ່ໄດ້ຂາດ ນອກຈາກບໍ່ສະບາຍ ເຈັບເປັນພຸ້ນແຫຼະ ນ້ອງເພິ່ນຈັ່ງຢູ່. ຕັ້ງໃຈຮ່ຳໃຈຮຽນເດີ ໂດຍ ເນາະ ຮຽນແນວໃດກໍໄດ້ ໃຫ້ມັນມີຄວາມຮູ້ ບໍ່ຈຳເປັນຕ້ອງເກັ່ງເນາະ. ໂດຍ. ບ່າວຈັນເຄີຍຮຽນມາກ່ອນ ບໍ່ຈຳເປັນຕ້ອງເກັ່ງທຸກວິຊາ ແຕ່ວ່າໃຫ້ເສັງໄດ້ ເວລາເພິ່ນກວດເພິ່ນກາແລ້ວໃຫ້ຮູ້ເນາະ. ໂດຍ. ສ່ຳນັ້ນແຫຼະພີ່ນ້ອງເອີຍ ເພາະວ່າການໃຊ້ຊີວິດນີ້ບໍ່ຈຳເປັນຕ້ອງຮຽນເກັ່ງ ຜູ້ບາງຄົນກໍຄວາມຮູ້ຖ້ວມໂຕ ເອົາໂຕບໍ່ລອດກໍມີເນາະ. ໂດຍ. ສະນັ້ນແລ້ວຢູ່ກັບການບໍລິຫານການໃຊ້ຊີວິດແຕ່ລະມື້ ເຮັດແນວໃດກໍໄດ້ໃຫ້ມັນເອົາຕົວລອດເນາະ. ໂດຍ. ກະຫຼັກໆແລ້ວຖາມດິນນີ້ ແຕ່ກ່ອນນະເພິ່ນວ່າຢາກແບ່ງຢາກຂາຍຢູ່ບໍ່? ເພາະ ບໍ່ໄດ້ຍິນເລີຍ. ແຕ່ວ່າເພິ່ນໃຫ້ມາຢູ່ເນາະ. ອາຍຸວ່າຊຸດອາຍຸພໍ່ກັບແມ່ນີ້ແຫຼະ ຕາຍແລ້ວ ຜູ້ນີ້ແຫຼະເຂົາບໍ່ໃຫ້ຢູ່ ອະໄລນີ້ ແນວນັ້ນ. ເພາະວ່າລູກຫຼານໄປແລ້ວມັນກໍເນາະ ມັນເວົ້າໄປເລື່ອງໃໝ່ແລ້ວບາດນີ້ເນາະ. ອັນນີ້ຖືວ່ານັບຖືພໍ່ຕູ້ແມ່ຕູ້ຮັກແພງກັນແຫຼະ ໃຫ້ລາວມາຢູ່ຊື່ໆນະ ພີ່ນ້ອງເອີຍເນາະ ຢູ່ເບິດຊົ່ວອາຍຸແຫຼະວ່າຊັ້ນຊະ ແຕ່ຊິໃຫ້ຖືເປັນຂອງຕົວເອງນີ້ບໍ່ແມ່ນເນາະ. ບໍ່ແມ່ນ. ບ່າວຈັນຄິດເຫັນພາບແບບນີ້ນີ້ ຊິຄິດເຫັນ ຂໍໂທດຂໍອະໄພພີ່ນ້ອງເອີຍ ຄິດເຫັນປະເທດໄທເນາະ ກັບປະເທດກຳປູເຈຍ ພີ່ນ້ອງເອີຍ. ແບບວ່າມັນມີເລື່ອງລາວກັນເມື່ອກີ້ນີ້ຫັ້ນນະເນາະ ເພິ່ນໃຫ້ມາຢູ່ທີ່ເມືອງດິນນັ້ນແຫຼະເນາະ ຢູ່ທຳມາຫາກິນຫັ້ນແຫຼະ ແຕ່ວ່າພໍເພິ່ນຢາກເອົາຄືນແລ້ວ ທີນີ້ກະເກີດຄວາມບໍ່ພໍອົກພໍໃຈກັນນັ້ນແຫຼະ ວ່າຊັ້ນຊະເນາະ. ອັນນີ້ເຮົາຕ້ອງທຳຄວາມເຂົ້າໃຈກ່ອນວ່າເພິ່ນໃຫ້ຢູ່ຊື່ໆ ສ່ວນເພິ່ນຊິເອົາຄືນມື້ໃດນີ້ກໍບໍ່ຮູ້ເນາະ ແມ່ນເນາະ. ເຮົາກໍຕ້ອງຄືນເພິ່ນນະ ພີ່ນ້ອງເອີຍ. ຈຳເປັນແຫຼະສະເພາະເນາະ ຄຳວ່າເພິ່ນບໍ່ຄົງບໍ່ຂາຍຈັ່ງໃດກະເນາະ ຈຳເປັນແຫຼະເນາະ. ນຳມື້ມັນກະຊິຈະເລີນໄປໜ້າແຫຼະແມ່ເອີຍເນາະ ກະແຕ່ມື້ມັນກະຊິລາມໄປພຸ້ນແຫຼະ ເຮືອນຊານກໍໄດ້ ບ້ານມັນກະຊິແຕກໜໍ່ອອກແໜງໄປເນາະ ມັນກະຊິເປັນຕາຢູ່ເບິດຫັ້ນແຫຼະເນາະ ຫຳເນາະ. ໂດຍ. ບໍ່ມີຫຍັງມາຕ້ອນຊ້ຳມື້ນີ້ ເອົາແຕ່ຂະໜົມສອງຖົງມາໃຫ້ໝໍຫຳນ້ອຍມື້ກີ້ນີ້ເນາະ ລະວ່າແລ່ນມາພີ້ໂລດ ມັນຫ່າງໄກຮ້ານຄ້າຮ້ານຂາຍແດ່ເນາະ. ບໍ່ໄດ້ຊື້ຫຍັງມາຕ້ອນເຈົ້າເລີຍມື້ນີ້. ໂອ້ຍ ຮຽນວິຊາຫຍັງມື້ນີ້ເຮີ້ຍ? ສຶກສາພົນລະເມືອງ. ຮຽນສຶກສາມື້ນີ້ເນາະ. ພີ່ນ້ອງເອີຍ ກະຄືເກົ່າເນາະ. ໂດຍ. ໄປແຕ່ລະມື້ກະເຕີມນ້ຳມັນຊ່ອຍໝູ່. ໂດຍ. ໂອ້ ຄຳວ່າສົມມຸດວ່າມີລົດເປັນຂອງຕົວເອງນີ້ ຂີ່ໄດ້ຢູ່ບໍ່ເຈົ້າ? ກໍຄ່ອຍຮຽນ. ທຸກສິ່ງທຸກຢ່າງມັນກໍຕ້ອງຮ່ຳຕ້ອງຮຽນເນາະ. ໂດຍ. ແມ່ນແຫຼະ. ອັນນັ້ນຈັ່ງໃດກະ ອັນນັ້ນກະຈັ່ງວ່າກັນອີກພີ່ນ້ອງເອີຍເນາະ. ມື້ນີ້ທາງບ່າວຈັນກໍເຂົ້າມາຕາມຄຳອ້າຍເອື້ອຍໃຈດີເພິ່ນເນາະ ມອບໝາຍໃຫ້ ຢາກໃຫ້ມາທັກມາຖາມນີ້ແຫຼະ ເພາະວ່າພາກັນເຂົ້າໄປເບິ່ງທີ່ເບິ່ງດິນມື້ນັ້ນ ແມ່ຕູ້ວ່າມັນຢູ່ຊອກດີກແດ່ ລາວວ່າຄັນເປັນໄປໄດ້ກໍຢາກໄດ້ພີ້ແຫຼະວ່າຊັ້ນເນາະ. ແຕ່ວ່າມັນກໍຂຶ້ນຢູ່ກັບເຈົ້າຂອງດິນເພິ່ນບາດນີ້ເນາະ. ເພິ່ນຊິແບ່ງ ເພິ່ນຊິອັນນັ້ນບໍ່ ກະຂຶ້ນຢູ່ກັບເພິ່ນແຫຼະພີ່ນ້ອງເອີຍ ຄືນເພິ່ນບໍ່ໄດ້ໂຕນີ້ເນາະ. ເພິ່ນຊິໃຫ້ບໍ່ ເພິ່ນຊິຂາຍສ່ຳໃດກະສຸດແລ້ວແຕ່ເພິ່ນເນາະ ຫຳເນາະ. ໂດຍ. ເຮັດຈັ່ງໃດລະບາດນີ້ພີ່ນ້ອງເອີຍ. ເອົາ ກະໃຫ້ຝາກພໍ່ຕູ້ແມ່ຕູ້ຫັ້ນແຫຼະເນາະ ໄປໂອ້ໄປລົມນຳເພິ່ນເດີພໍ່ຕູ້ເດີ. ອັນເຮືອນນ້ອງນ້ຳນີ້ກໍແມ່ນບໍ່? ອັນດິນເພິ່ນຄືກັນບໍ່? ໂອ້ ມັນກໍຍາກເດ້ ສອງຄອບຄົວຜູ້ຢູ່ນີ້ເນາະ. ເຂົາກໍຄືກັນແຫຼະ. ຕາຍພໍ່ແມ່ ຢູ່ກ່ອນກັບແມ່ນີ້ ເຂົາໄລ່ ນັ້ນກໍເພິ່ນກໍບໍ່ມີສິດຄືກັນເນາະ. ບໍ່ມີສິດຄືກັນ. ລາວກໍກຳລັງທ້ອນໂຮມຊື້ອຸປະກອນຊິເຮັດເຮືອນລາວຢູ່ ອັນນັ້ນກໍໄດ້ພີ່ນ້ອງ. ຈັກຊິແນວໃດເນາະ. ເອີຍ ພີ່ນ້ອງເອີຍ ແນວໃດຊະພີ່ນ້ອງ ກະມີແຕ່ແນວນັ້ນແຫຼະຊະພີ່ນ້ອງເອີຍເນາະ. ຊັ້ນແລ້ວມື້ໜ້າມື້ໃນ ດຽວບ່າວຈັນຊິເຂົ້າມາໃໝ່ອີກເດີ. ໂດຍ. ເນາະ ໃຫ້ທັກໃຫ້ຖາມເພິ່ນໃຫ້ໄດ້ຄວາມ ຄັນເພິ່ນວ່າບໍ່ຂາຍກະ ເຮົາກະຊິໄດ້ຮູ້ ກະຊິໄດ້ບອກທາງອ້າຍກັບເອື້ອຍເພິ່ນເນາະ ແລ້ວກະຈັ່ງມາພິຈາລະນາກັນເລື່ອງທີ່ເລື່ອງດິນຫັ້ນ ເອົາລົດເອົາລາງມາປອດມາໄຖເບິ່ງ ມັນຊິງາມສ່ຳໃດເນາະ ກະຈັ່ງວ່າກັນພີ່ນ້ອງເອີຍ. ເພາະວ່າເອື້ອຍກັບອ້າຍເພິ່ນນີ້ ເພິ່ນວ່າຢາກມີແຜນເນາະ ຖ້າໄດ້ທີ່ໄດ້ດິນແລ້ວກະຢາກສ້າງໝ່ອງພັກໝ່ອງເຊົາໃຫ້ພໍໄດ້ ມັນແໜ້ນກວ່ານີ້ຫັ້ນນະແມ່ເນາະ. ແຕ່ກະຊິເອົາຕ່ຳແບບເກົ່ານີ້ແຫຼະ ແຕ່ວ່າໃຫ້ມັນມີຄວາມຖາວອນເນາະ ມີຄວາມແໜ້ນໜາ ນັບມື້ຊິຂຶ້ນເຮືອນລົງເຮືອນຍາກເດ້ ມີຕູ້ກະໄດ້ ກະຊິເອົາຕ່ຳໆ ບັນໄດສາມຂັ້ນນີ້ແຫຼະ ແຕ່ວ່າໃຫ້ມັນແໜ້ນໜາແດ່ ໃສ່ແຜ່ນໃສ່ຝາ ໃຫ້ມັນມີນອກມີໃນແດ່ ພີ່ນ້ອງເອີຍເນາະ. ອັນນີ້ເຫັນໂລດ ໂອ້ຍ ຝົນຕົກກະປຽກເບິດເລີຍເນາະ. ໂດຍ. ໂອ້ຍ ຕາຍ. ຟືນໄຟກໍບໍ່ໄດ້ນະ ໝູ່ ຢູ່ ຟືນ ໄຟກໍບໍ່ມີ. ໄຟນີ້ໄຕ້ແບບໃດກາງຄືນມາ? ອັນນີ້ບໍ່ ນ້ອຍໆນີ້. ນ້ອຍໆນີ້. ອໍ ກຸ້ມຢູ່ບໍ່ກາງຄືນມາ? ບໍ່ໄດ້ກຸ້ມປານໃດແລ້ວ ໃກ້ຊິແຈ້ງໝົດ. ພໍໄດ້ອັນນ່າ ຊ່ອຍຍິງກິນເຂົ້າກິນນ້ຳເນາະ. ໂດຍ. ມີຫຍັງຊິກິນແລງມື້ນີ້ເນາະ? ກໍຢາກເຮັດກິນໜໍ່ໄມ້ ແມ່ເຈົ້າເອົາມາ. ມາແຕ່ໄຮ່ກັບ ຊື້ໜໍ່ໄມ້ມາ. ແຕ່ວ່າທາງບ່າວຈັນກໍມາທັກມາຖາມເພີ່ມເຕີມຊື່ໆ ເພາະວ່າຫຼັກໆແລ້ວທາງອ້າຍເພິ່ນນັ້ນມອບໃຫ້ທາງບ່າວເຄີຍຫຼ້າເນາະ ບ່າວເຜິ້ງເພິ່ນ. ໂດຍ. ເນາະ ວານນີ້ລາວເຂົ້າໄປ ຊິໃຫ້ບ່າວເຜິ້ງເພິ່ນເດີ ມາດຳເນີນເລື່ອງທີ່ເລື່ອງທາງເລື່ອງສ້າງເລື່ອງອັນນີ້ໃຫ້ເຈົ້າເນາະ. ໂດຍ. ບ່າວຈັນກໍຊິຄອຍເບິ່ງນຳນີ້ແຫຼະເນາະ ໄປນຳກັນຢູ່ສາມເຂີຍ ເພາະວ່າທາງອ້າຍເພິ່ນວ່າຢາກອັນໃຫ້ບ່າວເຄີຍຫຼ້າເພິ່ນມີວຽກງານແດ່ວ່າຊັ້ນ ພີ່ນ້ອງເອີຍເນາະ. ກະຍິນດີ ບ່າວຈັນຍິນດີ ພີ່ນ້ອງເອີຍ ດີໃຈນຳເນາະ. ແນວໃດຊັ້ນພີ່ນ້ອງເນາະ ທາງບ່າວຈັນກໍມີແຕ່ສ່ຳນີ້ແຫຼະຊັ້ນເນາະ ພໍ່ເດີ. ຍັງບໍ່ທັນໄດ້ກະ ຍັງບໍ່ທັນຮູ້ກະມີແຕ່ໄປຖາມໃຫ້ຮູ້ເດີເນາະ ຍັງບໍ່ທັນໄດ້ຄວາມຢູ່ ພີ່ນ້ອງເອີຍ. ນີ້ແຫຼະເນາະ ອັນດິນເພິ່ນກໍຮອດໃສດິນເພິ່ນນີ້ພໍ່? ແມ່ນເບິດບໍ່ນຳໝູ່ນີ້? ແມ່ນເບິດ. ຮອດກົກຫຸ່ງກົກອັນນັ້ນພຸ້ນບໍ່? ກົກອັນນັ້ນພຸ້ນບໍ່? ກາຍອີກ. ປາໂທ້ ເຮືອນເຂົາພຸ້ນແຫຼະ ພຸ້ນເນາະ. ທາງພຸ້ນເດ້ຊັ້ນ ຮອດ ອໍ ຮອດໝ່ອງອັນກົກມ່ວງນີ້. ເວົ້າງ່າຍໆກໍແມ່ນເບິດເລີຍນີ້ ພີ່ນ້ອງເອີຍເນາະ. ກໍວ່າເພິ່ນຊິວິຊິແບ່ງໃຫ້ກໍນີ້ແຫຼະ ພີ່ນ້ອງ ເອົາບໍ່ນ້ອຍບໍ່ໃຫຍ່ເນາະ ເອົາພໍປຸກເຮືອນປຸກຊານ ພໍລົມໝ່ອງຢູ່ໝ່ອງຊົນນີ້ແຫຼະເນາະ. ຢ່າງໜ້ອຍກໍໃຫ້ມັນເປັນກຳມະສິດຂອງຊຸມເຈົ້າ. ຖາມເບິ່ງ ຖາມເບິ່ງເດີພໍ່ເດີ ແມ່ເດີ. ເອົາ ຈັ່ງຊັ້ນລູກມາໄວໄປໄວເດີ ເດີ ຊິໄປທາງອື່ນຕໍ່ກ່ອນເດີເນາະ. ມາພໍໃຫ້ຄິດຮອດແລ້ວກໍຈາກກັນເດີ ພີ່ນ້ອງເອີຍເນາະ. ນ້ອງຕົ້ນກ້າເດີ ຕັ້ງໃຈຮຽນເດີຫຳເດີເນາະ. ໂອ້ຍ ຜົມຍາວອີກແຫຼະ ພີ່ນ້ອງເອີຍເນາະ. ເອົາ ມື້ນີ້ບໍ່ມີຫຍັງມາຝາກ ດຽວລະບ່າວຊິຊ່ອຍໃຫ້ຊື້ແນວຢູ່ແນວກິນໃຫ້ແມ່ຕູ້ກໍແລ້ວກັນເດີ. ມີແນວຂາຍຂອງກິນສຸກກິນດິບຢູ່ບໍ່ນຳບ້ານນີ້? ມີຢູ່ບໍ່? ມີນະ. ບໍ່ມີບໍ່? ໂດຍ. ໄປຊື້ໄຂ່ຊື້ອັນມາມ່າອີ່ຫຍັງປາກະປ໋ອງມາສູ່ແມ່ຕູ້ກິນມື້ແລງກໍໄດ້ເດີຊັ້ນເດີ. ໂດຍ. ອ່ະ ນ້ອງຫຳເດີ ອ້າຍກະຫາກະອອກລົດໃໝ່ ພີ່ນ້ອງເອີຍ ເບິດເງິນເນາະ. ຢ່າພາເວົ້າພາວ່າເດີພີ່ນ້ອງເດີ ທີ່ບໍ່ມີຫຍິບຍື່ນເບື້ອງຕົ້ນກໍໄດ້ເນາະ. ເຮັດຕາມງົບທີ່ມີແຫຼະ ວ່າຊັ້ນກໍໄດ້ເນາະ. ອາໄສ FC ແຫຼະພີ່ນ້ອງເອີຍ ຜູ້ເພິ່ນເບິ່ງເພິ່ນຊົມ ເພິ່ນບໍ່ເບິ່ງກໍບໍ່ໄດ້ ວ່າຊັ້ນກໍບໍ່ໄດ້ ພີ່ນ້ອງເອີຍ ເວົ້າກັນຕົງໆນີ້ແຫຼະເນາະ. ເອົາຊັ້ນ ຂໍໃຫ້ໄດ້ຄວາມ ມື້ໜ້າມື້ໃນຊິເຂົ້າມາໃໝ່ເນາະ. ມື້ນີ້ໄປກ່ອນເດີແມ່ເດີ ສະບາຍດີເນາະ. ສະບາຍດີ ສະບາຍດີ ຂອບມົກຂອບໃຈຫຼາຍໆ. ໄປຊະພີ່ນ້ອງເອີຍ ກະທັກຖາມສ່ຳນີ້ກ່ອນເນາະ ກະຫວັງວ່າເພິ່ນຊິໄດ້ຄວາມ ໃຫ້ທາງພໍ່ຕູ້ເພິ່ນໄປທັກໄປຖາມເພີ່ມເຕີມອີກເນາະ. ນີ້ແຫຼະພີ່ນ້ອງເອີຍ ຖ້າເປັນໄປໄດ້ກະ ຄຳວ່າມັນເພິ່ນບໍ່ຂາຍເນາະ ກະເຮົາກະຈຳເປັນແຫຼະພີ່ນ້ອງເອີຍ ໄປຫຼຸດໄປແປງເອົາເນາະ ຖາງຕົ້ນໄມ້ຕົ້ນຕອກໃຫ້ມັນແປນ ກະເປັນຕາຢູ່ຄືກັນແຫຼະ ຫັ້ນກະໄດ້. ບໍ່ເປັນຫຍັງດອກເນາະ ຢູ່ນຳປາກນຳຄໍເຮົານີ້ແຫຼະພີ່ນ້ອງເອີຍ. ໄປຊັ້ນເນາະ ທາງບ່າວຈັນກະຊິເດີນທາງໄປອື່ນຕໍ່ກ່ອນອີກພີ່ນ້ອງເອີຍ. ຄ່ຳເນາະມື້ນີ້ ໂອ້ ເບິດມື້ ມືດເບິດມື້ພີ່ນ້ອງເອີຍເນາະ ເຢັນລົມໜາວເນາະ. ນ້ອງນ້ຳເອີຍ ເມືອປະກ່ອນ ດຽວຊິເຂົ້າມາໃໝ່ ກຳລັງເຮັດກິນເນາະ. ໂອ້ຍ ພີ່ນ້ອງເອີຍ ນີ້ ໄດ້ອັນນີ້ກິນແລງມື້ນີ້. ໂດຍ. ພີ່ນ້ອງເອີຍເນາະ. ກະລຳ ກະລຳບໍ່ໄດ້ແລ້ວເນາະ ມັນຈຳເປັນແຫຼະພີ່ນ້ອງ ກະມັງແຫຼະ. ເປັນອາຫານທີ່ວ່າຫາເອງໄດ້ເນາະ ກິນໄປ. ບໍ່ຕິແຫຼະພີ່ນ້ອງ ຜູ້ເພິ່ນມີເງິນມີຄຳວ່າ ໂອ້ຍ ເນາະ ບໍ່ໃຫ້ກິນໜໍ່ໄມ້ວ່າຊັ້ນ ແຕ່ວ່າມັນຈຳເປັນແຫຼະພີ່ນ້ອງເອີຍ ບໍ່ກິນອັນນີ້ກໍຈັກຊິກິນອັນໃດເນາະ. ເອົາ ເຮັດຢູ່ເຮັດກິນໃຫ້ລູກໃຫ້ເຕົ້າຊະ ເມືອປະກ່ອນເນາະ. ສະບາຍດີ ສະບາຍດີ ຂອບໃຈຫຼາຍໆ ພີ່ນ້ອງເອີຍ. ໄປເນາະ ທາງບ່າວຈັນກໍຂໍຕົວລາກ່ອນພີ່ນ້ອງ ໃນຄລິບນີ້ ພົບເຈີກັນໃໝ່ເນາະ. ກໍຂໍໃຫ້ທາງຄອບຄົວນ້ອງຕົ້ນກ້າ ຫຼືວ່ານ້ອງນ້ຳເພິ່ນ ໃຫ້ມີບຸນວາສະໜາພີ່ນ້ອງເອີຍເນາະ ໄດ້ມີຄວາມການເປັນຢູ່ທີ່ດີຂຶ້ນກວ່ານີ້ກໍແລ້ວກັນເນາະ. ເອົາ ດີໃຈເດີພີ່ນ້ອງເອີຍເນາະ ຂອບມຸກຂອບໃຈອ້າຍໃຈດີ ແມ່ໃຈດີຫຼາຍໆ ພີ່ນ້ອງເອີຍ. ໄປກ່ອນ.